ສອງ ສາມ. ສະບາຍດີທ່ານຜູ້ຊົມທີ່ຮັກແພງ ແລະ ທ່ານຜູ້ຟັງຢູ່ທາງບ້ານເນາະ, ໂດຍສະເພາະກະໃນມື້ນີ້ ກະໄດ້ສຳພາດ ຫຼືວ່າສົນທະນາກັບສິນລະປິນອີກທ່ານໜຶ່ງ, ໂດຍສະເພາະກະແມ່ນນັກຮ້ອງສາວເນາະ, ນັກຮ້ອງສາວ ສິນລະປິນສາວຈູນີ ວົງແກ້ວມະນີເນາະ. ຕອນນີ້ເພິ່ນຢູ່ໃນຫ້ອງສົ່ງຂ້າງໜ້າ. ສະບາຍດີເນາະ. ສະບາຍດີ. ກະມື້ນີ້ອາກາດກະແຈ່ມໃສແຫຼະ ຄືວ່າຢູ່ໃນຫ້ອງສົ່ງ. ສາວຈູນີ ວົງແກ້ວມະນີເນາະ. ໂດຍ. ຖືວ່າອອກອັລບັ້ມມານີ້ ເລີ່ມມາແຕ່ປີໃດເນາະ ໃນການຮ້ອງເພງ? ປີ 2006. ປີ 2006 ເນາະ. ແມ່ນ. ຖືວ່າໃນປີ 2005 2006 ນີ້ ໄດ້ບັນທຶກແຜ່ນກາແຊັດບໍ່ ຫຼືວ່າຊີດີ ໃນຍຸກນັ້ນ ໃຫ້ຄ້າຍໃດແດ່? ໂອ້ ຄ້າຍທຳອິດເນາະ ຄ້າຍວົງມະໂນທຳ ອາຈານວົງມະໂນທຳເນາະ ແລ້ວຕໍ່ມາກະເພງນີ້ລາວເອັນເຕີເທນເມັນ. ຖືວ່າຫຼາຍບໍລິສັດເນາະ ໂດຍ ທີ່ໃຫ້ການສະໜັບສະໜູນ ຢູ່ເນາະ ຕ່າງປະເທດແຫຼະ ໃນປະເທດລາວເຮົານີ້ແຫຼະ ເພິ່ນມີຄ້າຍ ຫຼາຍໆຄ້າຍ ແມ່ສິນ ທະວີເສີດ. ຄິດວ່າຕອນໄລຍະນີ້ນີ້ ທະວີເສີດນີ້ມີ ເປັນຄ້າຍທີ່ມີຫຼາຍຊ່ອງຢູທູບເນາະ. ແມ່ນ. TS ບໍ່ TD ບໍ່ ແມ່ນຫຍັງລະ ຄົນທ່າແຂກບໍ່ ໂອ້ ຫຼາຍ ຂອງຄ້າຍແມ່ສິນເນາະ ກໍຖືວ່າແມ່ສິນ ທັງຄ້າຍວົງມະໂນທຳເນາະ. ໂດຍ. ຫຼືວ່າ ຊີຊອ ບໍ່ ແມ່ນບໍ່? ບໍ່ ຄ້າຍເພນນີ. ເອົາ ເພນນີເນາະ ເພນນີ ແລ້ວກະປັດຈຸບັນນີ້ມີຄ້າຍໃດແດ່ທີ່ວ່າຈູນີໄດ້ອັດເພງໃຫ້ເນາະ? ບໍ່ຈຳກັດຄ້າຍ ໃຜໄປເລື້ອຍໆເນາະ ໃຜມາ ຄ້າຍໃດມາຈ້າງໄປອັດກະໄປອັດໃຫ້ ບໍ່ໄດ້ຢູ່ສັງກັດ. ຖືວ່າ ໄປອັດທຸກຄ້າຍ ໃຜທີ່ສະເໜີມາ ຜູ້ໃດທີ່ສົນໃຈເນາະ ແມ່ນ ຜູ້ໃດທີ່ສົນໃຈ ໝາຍຄວາມວ່າຢາກໃຫ້ຈູນີນີ້ໄດ້ໄປປະກອບສ່ວນຢູ່ໃນຊ່ອງຂອງຕົນເອງເນາະ. ແມ່ນໆ. ເພາະວ່າດຽວນີ້ເວົ້າເລື່ອງຊ່ອງຢູທູບເດ້ເນາະ. ແມ່ນແຫຼະ. ກະສາມາດປະສານມາໄດ້ ຕາມເບີໂທລະສັບບໍ່ ຫຼືວ່າເບີແອັບ ໂດຍ ເມັດເຊັນເຈີ? ມີທັງເບີແອັບ ເຟສ ເບີໂທ. ເບີໂທນີ້ ເບີໂທນີ້ແນວໃດ ຫຼືວ່າເບີແອັບ ເບີເມັດເຊັນເຈີນີ້ນະ? ແມ່ນແຫຼະ. ເມັດເຊັນເຈີນີ້ໃສ່ຈູນີເລີຍບໍ່? ແມ່ນແຫຼະ. ພາສາລາວບໍ່? ໃສ່ພາສາລາວ. ອໍ ຈູນີ ຈູນີ ວົງແກ້ວມະນີ. ຖືວ່າພິມເຂົ້າໄປໂລດເນາະ. ແມ່ນ. ສຳລັບຂໍ້ຄວາມເນາະ. ແລ້ວເພງໃໝ່ໆທີ່ຈະອອກມານີ້ ຖືວ່າມີບໍ່ ຜົນງານໃໝ່ໆນີ້? ມີເນາະ ກຳລັງຈະເຂົ້າອັດຜົນງານເພງໃໝ່ຂອງອາຈານໜູໄລ. ໂອ້. ເພິ່ນສົ່ງມາໃຫ້ອັດ ອອກຈາກສະຖານີກໍໄປອັດຜົນງານເພງໃໝ່ ຝາກຕິດຕາມແດ່ເດີເນາະ. ຖືວ່າມື້ນີ້ເລີຍເນາະ? ໂດຍ ແມ່ນແຫຼະ. ອໍ ເຈົ້າໆ. ຜົນງານເພງສາວ ມ.ຕົ້ນ. ສາວ ມ.ຕົ້ນເນາະ. ແມ່ນ. ເກືອບຈື່ບໍ່ໄດ້ເນາະ ເປັນຄົນຖືວ່າໃໝ່ ໃໝ່ອ່ຽມໆ. ໃໝ່ອ່ຽມໆ ເກືອບຈື່ບໍ່ໄດ້ວ່າຊັ້ນ. ແມ່ນແຫຼະ. ຝາກຕິດຕາມຜົນງານເພງຈູນີແດ່ເດີເນາະ ບໍ່ວ່າເປັນຜົນງານເພງໃໝ່ ເພງເກົ່າ ກໍຝາກຊ່ວຍເຊຍ ຊ່ວຍສະໜັບສະໜູນນັກສິລະປິນລາວເຮົາເນາະ ພໍ່ແມ່ພີ່ນ້ອງ. ແຜນຕໍ່ໜ້ານີ້ ນອກຈາກການບັນທຶກສຽງເນາະ ຢູ່ຫ້ອງອັດນີ້ ແລະ ແຜນທີ່ຈະໄປຄອນເສີດຕ່າງປະເທດນີ້ມີບໍ່? ໂອ້ ອັນນັ້ນນີ້ຍັງເທື່ອເນາະ ຍັງບໍ່ທັນໄດ້ອັນນັ້ນ ແຕ່ກະປະກອບເອກະສານຢູ່ເນາະ ກະກຳລັງແລ່ນ. ຖືວ່າມີແຜນຢູ່ເນາະ ກ່ຽວກັບການທົວຄອນເສີດຕ່າງປະເທດເນາະ. ແມ່ນໆ. ສ່ວນຫຼາຍຫ້ອງອັດທີ່ສາວຈູນີໄດ້ບັນທຶກສຽງນີ້ ແມ່ນຫ້ອງອັດທາງໃດແດ່ເນາະ ໃນໄລຍະຜ່ານມາ? ຫ້ອງອັດອາຈານໃຈ ທ່າແຂກເນາະ. ເຈົ້າ. ຫ້ອງອັດສຽງທີ່ປະຈຳ. ຖືປະຈຳເລີຍເນາະ. ແມ່ນ. ອາຈານໃຈ ທ່າແຂກເລີຍເນາະ. ແມ່ນ. ຖືວ່າປະເພດດົນຕີນີ້ເດ້ ຖືວ່າພາກສ່ວນໃດແດ່? ດົນຕີແລ້ວແມ່ນ ຊ່ວງນີ້ເປັນທາງຊຽງເນາະ. ຈານຊຽງເນາະ. ນ້ອງຊາຍຊຽງ ແມ່ນແຫຼະ ຈານຊຽງ. ຖືວ່າ ເພິ່ນເຮັດດົນຕີ. ໄລຍະນີ້ຖືວ່າຈານຊຽງເນາະ. ແມ່ນ. ຈານຊຽງທ່າແຂກແມ່ນເນາະ. ໂດຍ. ຈານຊຽງທ່າແຂກ ຈານໃຈທ່າແຂກ. ແມ່ນ. ຖືວ່າເພງ ໃນໄລຍະຜ່ານມານີ້ ສ່ວນຫຼາຍແມ່ນຜູ້ທີ່ປະພັນເພງນີ້ ອາຈານໃດຂຽນໃຫ້? ໂອ້ ມີຫຼາຍອາຈານ ທາງວຽງຈັນແດ່ ອາຈານບຸນນຳບໍ ອາຈານດວງປີບໍ ອາຈານວົງມະໂນທຳ ອາຈານເຕີ ກະ ຖືວ່າຫຼາຍເນາະ ຫຼາຍເນາະ ຫຼາຍອາຈານ. ເອົາ ມີແຕ່ວ່າໃນມື້ນີ້ນີ້ ຢາກໃຫ້ທັງສາວຈູນີນີ້ໄດ້ຝາກເຖິງແຟນເພງເນາະ ທີ່ວ່າ ເຈົ້າ ໃຫ້ຄວາມສົນໃຈໃນໄລຍະຜ່ານມາ ຫຼືວ່າຜູ້ທີ່ຢາກເອົາໄປປະກອບສ່ວນໃນງານປະເພນີບໍ ງານນັ້ນ ວິວາ ແມ່ນຫຍັງຕ່າງໆ ໂດຍ ກະທັກມາໄດ້ເນາະ. ແມ່ນ ເຈົ້າ ກ່ອນອື່ນໝົດກະ ຈູນີກະຂໍຝາກເນາະ ຝາກເນື້ອຝາກຕົວໄວ້ກັບມິດຮັກແຟນເພງໝົດສູ່ຜູ້ສູ່ຄົນຫັ້ນລະເນາະ. ໄປໃສມາໃສກະໃຫ້ຄອຍທີ່ວ່າຊ່ວຍເຊຍຊ່ວຍຊົມເນາະ ມີງານຕ່າງໆກະເອີ້ນຫາ ເອີ້ນໃຊ້ເອີ້ນຫາຈູນີໄດ້ເນາະ. ກະຝາກຜົນງານເພງໃໝ່ທີ່ກຳລັງໃກ້ຈະອອກນີ້ ຊ່ວຍເຊຍຊ່ວຍເປັນແຮງເຊຍແຮງໃຈໃຫ້ຈູນີຕະຫຼອດໄປເນາະ. ເຈົ້າ ຂໍຂອບໃຈ. ເຈົ້າ ເຈົ້າ ເອົາ ມື້ນີ້ກະໂອກາດດີແຫຼະ ຂຶ້ນມາທາງນີ້ແຫຼະ ສະຖານີວິທະຍຸແຂວງຄຳມ່ວນເນາະ. ໂດຍ. ນອກຈາກອອກທາງພາບ ແລ້ວກະຊິໄດ້ອອກທາງສຽງຫັ້ນນະເນາະ. ມື້ນີ້ກະອັນນະ ໃຫ້ພົບກັບສາວຈູນີ ແຕ່ວ່າມື້ໜ້າກະພົບກັບສິລະປິນອີກຫຼາຍໆທ່ານເນາະ ແມ່ນ ທີ່ວ່າຢູ່ໃນອັນນະ ສິລະປິນຂອງແຂວງຄຳມ່ວນເຮົາ. ແລະມື້ນີ້ກະໂອກາດດີ ເພິ່ນກະຊິມາມອບອັນນະ ເຄື່ອງທີ່ລະນຶກ ໂດຍສະເພາະກະແມ່ນເຄື່ອງທີ່ເປັນອັນວັດທະນະທຳເລີຍນະ ເຄື່ອງປະກອບບົດຟ້ອນເນາະ ໃຫ້ແກ່ເຜົ່າ ແລະມື້ນີ້ກະຊິໄດ້ມອບໃຫ້ທາງອັນເຂດບ້ານຖ້ຳນາເສເນາະ ແລະທາງລາຍການເຮົາກະຊິໄດ້ອັນນະ ຕັດຕໍ່ຖ່າຍໃຫ້ບັນດາທ່ານຜູ້ຊົມໄດ້ເບິ່ງໄດ້ຊົມອີກເນາະ ເຊິ່ງວ່າສາວຈູນີເພິ່ນຈະເປັນຜູ້ມອບເອງ. ຖືວ່າຄາດວ່າໃນຈຳນວນອຸປະກອນດັ່ງກ່າວນັ້ນເນາະ ອັນນະ ໂດຍ. ຄາດວ່າຢູ່ໃນຫຼາຍເງິນເຕີບເນາະ ສາວຈູນີເນາະ. ໂດຍ. ປະມານເທົ່າໃດ? ປະມານເທົ່າໃດ? ປະມານລ້ານປາຍ. ປະມານລ້ານປາຍເນາະ. ຖືວ່າເປັນຊຸດນຸ່ງສະເພາະເຜົ່າ ຫຼືວ່າບົດຟ້ອນ ປະກອບບົດຟ້ອນເນາະ. ແລະອັນນະ ທາງລາຍການເຮົາຈະຕັດຕໍ່ໃຫ້ບັນດາທ່ານຜູ້ຊົມໄດ້ຊົມຕື່ມເນາະ ໃນຂັ້ນຕໍ່ໄປເນາະ. ສຳລັບມື້ນີ້ກະຕ້ອງສະແດງຄວາມຂອບໃຈນຳສາວຈູນີເນາະ ວົງແກ້ວມະນີເນາະ ທີ່ ເຈົ້າ ຮ່ວມກັບລາຍການເນາະ. ເຈົ້າ ເຈົ້າ ສະບາຍດີ ສະບາຍດີ ເຈົ້າ ສະບາຍດີທ່ານຜູ້ຊົມ ເຈົ້າ.